ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນເດີພີ່ນ້ອງເດີ. ມື້ນີ້ຊິມາໃຫ້ເບິ່ງບັນຍາກາດເຮືອນນ້ອງສາຍຟ້າເນາະ ແລ້ວກະຊິພາກັນເກັບຂີ້ຫຍົງຂີ້ເຫຍື້ອເນາະ ອະນາໄມໃຫ້ບ້ານເພິ່ນນີ້ແຫຼະ ທຳຄວາມສະອາດຊ່ວຍກັນພໍ່ແມ່ພີ່ນ້ອງເນາະ ຖູຜົງຖູພື້ນອີ່ຫຍັງຕ່າງໆເນາະ. ແລ້ວກະຊິໄດ້ກັບເມືອພຸ້ນກ່ອນພໍ່ແມ່ພີ່ນ້ອງເນາະ ເມືອບ້ານກ່ອນ ມີທຸລະຢູ່ທາງພຸ້ນແດ່ເນາະ. ຫຼັງຈາກນັ້ນເຮົາກະຊິໄດ້ກັບມາຫາບ່າວບີ ຫານ້ອງສາຍຟ້າ ຫານ້ອງບຸນທະວີຄືເກົ່າພໍ່ແມ່ພີ່ນ້ອງເນາະ. ແລ້ວກະຈະມາອັບເດດໃຫ້ເບິ່ງອີກແດ່ນີ້ເນາະ ໃນຂັ້ນຕອນຕໍ່ໄປພໍ່ແມ່ພີ່ນ້ອງ. ກະມາລໍຮັບຊົມເບິ່ງ ບາງທ່ານກະ FC ບາງຄົນກະບໍ່ຢາກເຫັນເນາະ ບໍ່ຢາກເຫັນແບບວ່າມັນບໍ່ງາມຫັ້ນແຫຼະເນາະ. ມັນບໍ່ງາມໃນຫຼັງຄາເນາະ ມັນບໍ່ງາມໃນເສົາ ມັນບໍ່ງາມໃນການກໍ່ອິດບລັອກເນາະ. ແລ້ວກະບໍ່ເປັນຫຍັງທຸກຄົນເນາະ ເຮັດຈະໄດ້ແຫຼະເນາະ ເພາະວ່າຊຸມເຮົາກະຊ່ອຍເພິ່ນສຸດແຮງ ພໍ່ແມ່ພີ່ນ້ອງ. ກະຄຳໃດທີ່ມັນບໍ່ງາມກະຂໍໃຫ້ຕິໂລດພໍ່ແມ່ພີ່ນ້ອງເນາະ ຂໍໃຫ້ຄອມເມັນໂລດ ບໍ່ເປັນຫຍັງເນາະ. ບ່າວບັງຂໍນ້ອມຮັບທຸກຄອມເມັນພໍ່ແມ່ພີ່ນ້ອງເນາະ. ແລ້ວກະຢາກໃຫ້ມາເບິ່ງເນາະ ຢາກໃຫ້ມາເບິ່ງ ຢາກໃຫ້ມາເຫັນນຳກັນພໍ່ແມ່ພີ່ນ້ອງເອີຍເນາະ. ຖືວ່າມັນຊິບໍ່ງາມ ມັນຊິບໍ່ຫຍັງກະຢ່າເນາະ ເຮົາກະເບິ່ງຜ່ານໆໄປ ແລ້ວກະບໍ່ຂ້າມໂຄສະນາ. ຖ້າວ່າຢາກສະໜັບສະໜູນໃນການເຮັດຄລິບຂອງບ່າວບັງນີ້ເນາະ ມາບ້ານນ້ອງສາຍຟ້າ ພໍ່ແມ່ພີ່ນ້ອງຢາກເປັນກຳລັງໃຈໃຫ້ບ່າວບັງເນາະ ກະຝາກພໍ່ແມ່ພີ່ນ້ອງ FC ເບິ່ງໂຄສະນາໃຫ້ບ່າວບັງພ້ອມແດ່ເດີພໍ່ແມ່ພີ່ນ້ອງ. ໄປ ເປັນຈັ່ງໃດກະໃຜທີ່ບໍ່ຄີນຫູຄີນຕາກະເບິ່ງໄປນຳກັນພໍ່ແມ່ພີ່ນ້ອງ ເຮັດຈັ່ງໃດແຫຼະເນາະ. ສິ່ງທີ່ມັນຂີ້ຮ້າຍກະປາສະຈາກບໍ່ໄດ້ ສິ່ງທີ່ມັນສວຍງາມກະຊິເບິ່ງຕະຫຼອດກະບໍ່ໄດ້ພໍ່ແມ່ພີ່ນ້ອງເນາະ. ເອົ້າ ອັນນີ້ກະຄືເປັນ ຈະສ້າງເປັນເຮືອນຄົວຂອງນ້ອງສາຍຟ້າເນາະ. ນີ້ໆໆ ທຸກຄົນ ບັນຍາກາດຍາມເຊົ້າເດີ ກະຄືມື້ນີ້ນັ້ນນະ ເຮົາມ້ຽນໄມ້ມ້ຽນອີ່ຫຍັງແລ້ວແຫຼະນີ້ເນາະ ຄືເກັບມ້ຽນຕອນເຊົ້າຫັ້ນແຫຼະທຸກຄົນ ເຫັນບໍ່ນີ້. ເກັບມ້ຽນ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ FC ໄດ້ເບິ່ງຊ້ຳ ພໍ່ແມ່ພີ່ນ້ອງເອີຍ. ກະຄືຖ້າບ່າວບີມາກະຊິໃຫ້ເພິ່ນບົ່ມນ້ຳໄວ້ຫັ້ນແຫຼະ ພໍ່ແມ່ພີ່ນ້ອງ. ເຮົາກະມື້ຄືນນີ້ກະຈົນຄ່ຳແລ້ວ ຊິໄດ້ລົງແຕ່ຫຼັງຄານະ. ເອົ້າ ດຽວບ່າວບັງຊິຍ້າຍຫົວຕະໄຄຂອງເພິ່ນກ່ອນເດີ ພໍ່ແມ່ພີ່ນ້ອງເດີ. ເພາະວ່າມັນຢູ່ຫັ້ນແຫຼະ ນ້ຳມັນແຊ່ຫຼາຍເນາະ ບາງຄົນກະເພິ່ນວ່າມັນເປື້ອນ ກະແມ່ນຄວາມຢູ່ເດີທຸກຄົນ. ມາ ດຽວຂຸດອອກກ່ອນ. ມັນກະປົ່ງແລ້ວເດ້ ພໍ່ແມ່ພີ່ນ້ອງເອີຍ ປົ່ງໃບປົ່ງຫຍັງອອກມາລົງແນ່ແລ້ວເດ້. ຫຼັງຈາກທີ່ເຮົາປູກຫົວຕະໄຄແລ້ວ ພໍ່ແມ່ພີ່ນ້ອງເນາະ. ປູກຫົວຕະໄຄແລ້ວ ເຮົາກໍຊິມາໃຫ້ເບິ່ງນຳກັນ. ບ່ອນນີ້ຄືຊິບໍ່ເປື້ອນແລ້ວເດ້ ພໍ່ແມ່ພີ່ນ້ອງ. ນີ້ເຫັນບໍ່? ນີ້ ເຮົາປູກເຊີຢູ່ນີ້ເດ້ ບາດນີ້ເດ້. FC ວ່າແນວໃດແຫຼະ ລອງຄອມເມັນມາເບິ່ງ. ກະຫ່າງຈາກບ່ອນສູບນ້ຳເນາະ ມາພີ້ເນາະ. ຖ້າເປັນບ່ອນລ້າງຖ້ວຍລ້າງອີ່ຫຍັງ ກະຈະລ້າງໄປທາງນັ້ນ ແລ້ວກະໄຫຼໄປພຸ້ນເນາະ. ນີ້ເຫັນບໍ່? ບັດນີ້ກະຈະປູກຢູ່ນີ້ເລີຍເນາະ. ໄປ ດຽວເຮົາໄປຫາບ່າວນົງນຳກັນ ພໍ່ແມ່ພີ່ນ້ອງ. ປູນ ຍາມເຊົ້າເດີ ພໍ່ແມ່ພີ່ນ້ອງເດີ. ສະບາຍດີ FC ໂດຍ ສະບາຍດີເຊັ່ນກັນເນາະ. ໂດຍ ມື້ນີ້ເຮົາກໍຊິໄດ້ກັບເນາະ ບ່າວນົງເນາະ. ກັບແລ້ວ. ໂດຍ ກໍເລີຍເກັບພາບບັນຍາກາດອ້ອມຮອບ ແລ້ວກໍ ໂດຍ ທຳຄວາມສະອາດບ້ານເຮືອນເພິ່ນກ່ອນເນາະ. ທຳຄວາມສະອາດກ່ອນ. ໂດຍ ແລ້ວເຮົາກໍຊິໄດ້ກັບ ພໍ່ແມ່ພີ່ນ້ອງເນາະ. ກໍປະມານມື້ອື່ນ. ແມ່ນ. ເພື່ອຈະໄດ້ມາ. ໂດຍ ວັນທີ 26 25 ມື້ນີ້ເດ້ເນາະ. ແມ່ນ 25 ມື້ນີ້ 26 26 ກໍຊິຕອນເຢັນໆ ໄປພຸ້ນເນາະ. ໂດຍ ເພື່ອເຮັດວຽກງານນີ້ແລ້ວກ່ອນ. ໂດຍ ແລ້ວເນາະ ຄ່ອຍໄດ້ມາ. ໄປ ໄປ ດຽວເຮົາໄປ. ເຈົ້າຂອງເຮືອນບັດນີ້ ເຈົ້າຂອງເຮືອນບໍ່ເຫັນແລ້ວ. ເຈົ້າຂອງເຮືອນຍັງເຂົ້າຫ້ອງນ້ຳຢູ່ນະ. ຈັກເພິ່ນເຂົ້າຫ້ອງນ້ຳເນາະ. ເຂົ້າຫ້ອງນ້ຳເດີ ມາປະໄດ້ໃດ. ນີ້ເດີທຸກຄົນເດີ ກໍຄືບ່ອນນີ້ຫັ້ນ ເຫັນບ່າວບີເພິ່ນວ່າຊິຈັດໃໝ່ວ່າຊັ້ນເນາະ ຈະເປັນອັນບ່ອນອັນນັ້ນໄກ່ ຂັງໄກ່ວ່າຊັ້ນເນາະ. ໄປເນາະ. ເດັກນ້ອຍກໍຄືເດັກນ້ອຍ ແຕ່ບໍ່ສຸດຄົນຄືນ້ອຍນະ. ເນາະ. ດຽວທຳຄວາມສະອາດ ເກັບຂີ້ຫຍົງຂີ້ເຫຍື້ອຕ່າງໆຫັ້ນແຫຼະທຸກຄົນເອີຍ. ເຮັດຈັ່ງໃດ ເຮົາກະມາຢູ່ບ້ານເພິ່ນກະຖືວ່າແຫຼະ ມັນກະຕ້ອງຮົກແນ່ນອນແຫຼະ ການກິນການຢູ່ເນາະ. ຂີ້ຫຍົງຂີ້ເຫຍື້ອ ແລ້ວກະຊິເກັບຊິມ້ຽນຊ່ອຍກັນ ພໍ່ແມ່ພີ່ນ້ອງ ຖົງຢົງຖົງຢາງເນາະ. ແຕ່ໄດ້ເພິ່ນວ່າ ໂອ້ຍ ມາຢູ່ບໍ່ພາກັນມ້ຽນ ບໍ່ພາກັນເກັບວ່າຊັ້ນ ກະມ້ຽນ ພໍ່ແມ່ພີ່ນ້ອງເອີຍເນາະ ບໍ່ຕິກັນຕອນນີ້. ມື້ນີ້ຫັ້ນໄດ້ຍິນຂ່າວວ່າຕັ້ງແຕ່ມື້ວານນີ້ພຸ້ນໃດ ຝົນຊິຕົກວ່າຊັ້ນ ແຕ່ວ່າມັນເອົາຈິງໆ ກະຝົນບໍ່ຕົກຊ້ຳຢູ່ທາງນີ້ນະເນາະ. ຈັກມັນໄປຕົກຢູ່ທາງໃດ ຈະບໍ່ຮູ້ວ່າຢູ່ທາງບ້ານນີ້ຕົກບໍ່. ມື້ວານນີ້ວ່າຊິພາກັນເມືອເນາະ ເມືອວ່າຝົນຕົກແລ້ວວ່າຊິໄດ້ການອຶ່ງວ່າຊັ້ນເນາະ ແຕ່ວ່າບໍ່ເຫັນອຶ່ງເນາະ ບໍ່ເຫັນຝົນຕົກ ກໍເລີຍວ່າ ໂອ້ຍ ຄືຊິບໍ່ມີອຶ່ງແລ້ວແຫຼະເນາະ. ນ້ຳໄກ່ນ້ຳອີ່ຫຍັງນີ້ເພິ່ນກໍໃສ່ຢູ່ ພໍ່ແມ່ພີ່ນ້ອງ ແຕ່ວ່າຊິເອົາມາໃສ່ໃໝ່ຢູ່ເນາະ. ນີ້ ແລ້ວກໍສະແດງວ່າໂຕນີ້ນີ້ເຮົາບໍ່ທັນໄດ້ຊ້ອນກໍໄດ້ທຸກຄົນ ເພາະວ່າບ່າວບີຫັ້ນຊິໄດ້ໃຫ້ເອົາຂີ້ດິນຊາຍຢູ່ນີ້ໄປເທພື້ນຈັ່ງຊີ້ນະ. ແລ້ວກະບໍ່ທັນຊ້ອນດອກເນາະ. ໂຕນີ້ປະໄວ້ນີ້ກ່ອນ. ໂຕຊິອັນນັ້ນນະ ກໍຄືເຮົາຊິໄດ້ເກັບຂີ້ເຫຍື້ອຫັ້ນແຫຼະເນາະ ເກັບຂີ້ເຫຍື້ອ ແລ້ວກໍເລາະເຮືອນເພິ່ນນີ້ແຫຼະ ແລ້ວກໍທຳຄວາມສະອາດບ່ອນເລັກໆນ້ອຍໆນີ້ແຫຼະທຸກຄົນເອີຍເນາະ ຊ່ອຍກັນຜູ້ລະໄມ້ຜູ້ລະມື. ຮະ? ຮະ? ແຮງລຳບາກຊ້ຳ. ມາແຕ່ໃສຄືວ່າລຳບາກຍາກກຳແທ້? ບໍ່ ມາແຕ່ໃສບຸນທະວີ? ມາແຕ່ຫ້ອງນ້ຳ. ມາແຕ່ໄປເຂົ້າຫ້ອງນ້ຳ ບໍ່ແມ່ນໄປເຂົ້າປ່ານະ. ເຂົ້າປ່າ. ສະບາຍດີຕອນເຊົ້າ. ສະບາຍດີ. ມາແຕ່ປ່າແຕ່ເດິກພຸ້ນເນາະ. ເພາະວ່າອັນສາຍຟ້າກໍເຂົ້າຫ້ອງນ້ຳແມ່ນບໍ່? ຫົວໜ້າໃຫຍ່ມາແລ້ວນີ້ ກວດງານ ກວດງານຜ່ານຢູ່ບໍ່? ໂອ້ ວັນນີ້ວັນຖິ້ມຂີ້ເຫຍື້ອເນາະ. ໂອເຄ. ຫົວໜ້າບໍ່ຈູດບໍ່ຫົວໜ້າ? ຮະ? ຈູດບໍ່? ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ. ໜາວບໍ່? ໄປຢູ່ສະບາຍເດີ. ໂອ້ ອາກາດ ພາຕົກຄະນາ. ອາກາດໜາວເນາະ. ອາກາດຮ້ອນ. ໜາວເຢັນ ຮ້ອນເຢັນ. ມື້ຄືນນີ້ເປັນຈັ່ງໃດ ນອນຫຼັບຝັນດີບໍ່? ເຮົາບໍ່ກັນເຢັນ ເຮົາບໍ່ ເຮົາລັອກເອົາເລີຍປະຕູ. ປ້າເຕີ ທາງນີ້ລະຮ້ອນເນາະ. ໜາວ ເຮົາວູດໆ ເອົາຫົ່ມມາກະເດີ ໂອ້ ໃຫຍ່. ເພາະວ່າມັນ ລົມມັນມາແຕ່ທາງຫົວເນາະ. ແມ່ນ. ຈັກຕຸ້ມຜ້າຫົ່ມຍາມເລີມື້ຄືນນີ້ຫັ້ນ ຕອນແຈ້ງບໍ ຫຼືວ່າຈັ່ງໃດແຫຼະ? ຜ້າຫົ່ມຕັ້ງແຕ່ຫົວຄ່ຳພຸ້ນ. ລົມມາແຮງ. ໄປເກັບຂີ້ເຫຍື້ອໄປ ເກັບຂີ້ເຫຍື້ອອ້ອມຮອບນີ້ແຫຼະກະ ແມ່ນ ຊຸມອ້າຍກະຊິໄດ້ເມືອ. ກິນເຂົ້າແລ້ວກໍເມືອບໍ? ເອີ ແມ່ນລະ. ເອີ ມານົງເດ້ສະ ໃຫ້ໄປເອົາເຄື່ອງຕົວແມ່ເຮົາບໍ ເຮືອນລຸງເຂົາ. ຍັງບໍ່ໄດ້ໄປຢູ່. ຖ້າບ່າວບີ້ມາກ່ອນຊະ. ເອີ ໃຫ້ບ່າວບີ້ມາກ່ອນ. ເກັບໃສ່ໃສ? ຮະ? ໄປຊິຢູ່ລໍ? ໄປພາຢູ່ບໍ່? ມາ ມາ ມາຊະ. ເກັບພຸ້ນລະເລັກພຸ້ນລະນ້ອຍນີ້ກໍແລ້ວນະ. ບໍ່ຫຼາຍດອກເນາະທຸກຄົນເນາະ. ເອີ ໄປ ເອົາໄວ້ບໍ່? ເອົາໄວ້ຢູ່ໃນບໍ່? ເອີ ເອົາໄວ້ຫັ້ນກໍໄດ້. ເອົ້າ ນີ້ ໃຊ່ ເອົາໄປສັກແວ່ນ ແວ່ນເອົາໄວ້ເຊົາ. ເອີ ເຈົ້າຄືມີຖືແດ່ເກີບ? ຜູ້ເກີບ ເຈົ້າສັກແບັດເຮົາບໍ່ມື້ຄືນນີ້? ແບັດຕົວໃດ? ແບັດສຳລອງນະ. ສາກແລ້ວເນາະ ໂທລະສັບ ແຕ່ສາກກໍຍັງໂທລະສັບແບັດໝົດເດ້. ບໍ່ໄດ້ ແບັດອີ່ຫຍັງ? ແບັດໂທລະສັບ. ບໍ່ໄດ້ ໃຜຊິໄປສາກກັນໄດ້? ອັນນີ້ເອົາ. ຮະ? ຄືເກີບຫັ້ນ. ມັນເປັນຫຍັງວະ? ໂທລະສັບເລີຍ. ບໍ່ ບໍ່ ຄັນນັ້ນຕິ. ຖືກຢູ່ບໍ່ນຸ່ງເຊີຫັ້ນ? ໂອ້ ຄືນຸ່ງເສື້ອຜ້າເນາະ ຄັນມີເມ ນຸ່ງເສື້ອເມໄປຈັກແລ້ວນີ້. ເອີ ຮະ? ຢ່າມາເຮັດເດ້ເຈົ້າ. ມັນໜາວເວີຍ. ໜາວເນາະ. ເອົາ ເອົາ. ເຈົ້າຂອງແກະອັນນີ້ໃຫ້ນອນຢູ່ບ້ານນີ້ ເຈົ້າບໍ່ແກະນີ້? ແກະຫຍັງ? ເດ້ ຂາວໆນີ້ ເຈົ້າແກະຢູ່ຫັ້ນລະ ເຈົ້າບໍ່ໄປຖິ້ມຢູ່ພຸ້ນເດີ. ແມ່ນຫຍັງອັນນັ້ນ? ເອີ ອັນໃສ່ເຄື່ອງຫວານນີ້ຫັ້ນ. ເອີ ເກັບໄວ້ນີ້ ຢູ່ແລ້ວກໍເກັບເອົາ. ເອີ ຈັ່ງໃດ ແຕ່ນ້ອຍລົມພັດມາຈັ່ງເກັບໃໝ່ເດີ. ເກັບໃຫ້ແຕ່ນ້ອງ ບໍ່ໃຫ້ນ້ອງເກັບນຳ. ບໍ່ບອກບໍ່ສອນນ້ອງແດ່ ເບິ່ງກໍໄດ້ ເບິ່ງທາງບໍ່ຍາກ ລະດັບສາຍຟ້າ ເພິ່ນອອກໄປເກັບທາງນອກເລີຍເວີຍ. ຄັນເພິ່ນຊ່ອຍເຮົາແບບນີ້ ເຮົາກໍຊ່ອຍເພິ່ນເດີ. ສົມມຸດວ່າເພິ່ນເກັບຂີ້ເຫຍື້ອຊ່ອຍບ້ານເຮົາແລ້ວ ເຮົາກໍເຮັດຊ່ອຍເພິ່ນເລີຍ. ເອົາໄມ້ກວາດເອົາບໍ່? ເພາະວ່າຕົວນັ້ນມັນຄົງໃຫຍ່ເດ້ ມັນຊິໄປ. ອັນນີ້ກັນແຕກຫວານີ້ເນາະ. ບ່າວບີເພິ່ນຖືເຄື່ອງມາຫວານນີ້ເດ້ທຸກຄົນ. ເອີ ເກັບ ເກັບ. ໂອ້ ຈົບຫຼາຍ ຈົບຫຼາຍ. ໂອ້ ໄດ້ຂອງໄດ້ຖິ້ມຮອດຖົງເທັງ. ລົມມັນພັດໄປທົ່ວເລີຍໄດ໋ເນາະ ຂາວຫຸ່ງຂີ້ລ້າຍເລີຍໄດ໋. ເກັບເດ້. ນີ້ເດ້ ນີ້ນະ ພວກແມ່ນເບິດ ເອົາຖົງຂີ້ເຫຍື້ອນະ ຖົງຂະໜົມ. ຈັດໄປ ສາຍຟ້າເນາະ. ແບບມັນບໍ່ ເອີ ແບບມຸ້ງ. ເອີ ຖົງຂະໜົມ ພຸ້ນ ຖົງມາມ່ານຳ. ເອີ ເຮົາເກັບກະສະອາດບ້ານເຮົາຫຼາຍໆ. ເອີ ຈັ່ງໃດມັນກະປິວມາຫາເຮືອນເຈົ້າຢູ່ແລ້ວໄດ໋. ແນວລົມພັດມາພີ້ເນາະ. ເອີ ຄັນເຈົ້າບໍ່ເກັບ. ນີ້ໆ ຍັດເຮົານີ້ເລີຍ ຍັດເຮົານີ້ເລີຍ ມັນຍັງບໍ່ເຫ່ຍນີ້. ຍັດເຂົ້າ ເອີ ເຈົ້າເກັບຍັດເຂົ້ານີ້ເລີຍເດີ. ໂອເຄ ໂອ້ ສຸດຍອດຫຼາຍ ສາຍຟ້າແຕ່ເຊົ້າ. ເອົາມາ ມື້ໜ້າເອົາຜົມ ແມ່ນຜົມເຫຍື່ອແມວ. ໂຫ ໄດ້ຜົມມູທະວີເອງໄດ໋. ເອີ ເອົາພັບເຂົ້າໄວ້ເນາະ ບັດແລ້ວເນາະ. ໂດຍ ຕາກແດດກ່ອນ. ຕາກດົນແທ້. ມັນໝອກຍັງສູງ ເຈົ້າຈັບເບິ່ງຫາ. ມີແວ່ນຕາລາຍມືຫຼືບໍ່? ມື້ນີ້ກູ້ໄວ້ເດີ ມື້ນີ້ເດີ. ໂດຍ ເອີ ເອົາ ເກັບຕໍ່ຊັ້ນນະ ເກັບຕໍ່ ໄມ່ລໍແລ້ວນະ. 10 ນາທີແລ້ວ. ສາຍຟ້າເນາະ ຄົນຂະຫຍັນ ພໍ່ແມ່ພີ່ນ້ອງ. ໃຫ້ເຮັດ ພາເຮັດຫຍັງກະເຮັດ ເພິ່ນກະໄດ້ພາຍູ້ດິນກະຍູ້ ພາຕັກນ້ຳກະຕັກເນາະ. ເຮົາມາຢູ່ພີ້ກະອົບອຸ່ນດີ ພໍ່ແມ່ພີ່ນ້ອງ. ສາຍຟ້າຖືວ່າສຸດຍອດຫຼາຍ ພໍ່ແມ່ພີ່ນ້ອງເອີຍ. ເອີ ເຫັນບໍ່ ພາເກັບຂີ້ຫຍົງຂີ້ເຫຍື້ອ ເກັບເພິ່ນກະໄດ້. ມື້ນີ້ອັນທຳຄວາມສະອາດແຕ່ເຊົ້າເນາະ. ເອີ ເອົາ ດີແລ້ວ. ນີ້ໆ ອ້າຍເຫັນຜູ້ນີ້ແຫຼະ ຜູ້ຢູ່ອັນໃນນະຮະ. ຂອບໃຈເພິ່ນແດ່ເດີ ສາຍອັນ ສາຍສາກແບັດ. ບໍ່ແມ່ນເຮືອນລາວບໍ່? ເຮືອນໃຜຊະ? ຮະ? ເຮືອນລາວຢູ່ໃນບ້ານ ບໍ່? ເຮືອນລາວຢູ່ໃກ້. ບໍ່ເຫັນ. ໂອ້ຍ ໄປຫາຢູ່ເບິດຄືນຄືນນີ້. ເຫຼັກຕັດ. ໂອ້ ເພິ່ນຍ່າງໄປ ຫຼິ້ນຢູ່ລຸ່ມເນາະ. ເພິ່ນເດ້ ໂຕວ່ານ້ອງນັ້ນນະ. ນ້ອງເພິ່ນບໍ່ຫະ? ໂດຍ. ອ້າຍເຫັນເພິ່ນຂຸດຫຼັກຢູ່ຫັ້ນແຫຼະ ເພາະວ່າເຮົາໄປສາກໄຟຢູ່ເຮືອນປ້າເຈົ້າເດ້. ໂດຍ. ໄປເອົາສາຍສາກ ເລີຍເຫັນເພິ່ນຂຸດຢູ່ຫັ້ນ ກະບໍ່ໄດ້ຖາມລະ. ເຮົາຊິບໍ່ຢາກຖ້າແດດອອກ ເຮົາກໍສາກລະແບັດເຮົາ. ບໍ່ມີໃຜຍາດສາກນຳແລ້ວມື້ນີ້ເນາະ. ໄປຢູ່ ເວລາຢູ່ ໄປຊະ ຢູ່ໄປເລີຍ. ເຈົ້າກໍມາເວັນ. ຂ້ອຍບໍ່ໃຫ້ໃຜຖ່ວງເວລາຂ້ອຍເດີມື້ນີ້ເດີ ຂ້ອຍຊິກັບອີ່ຫຼີໃດ໋ ເນາະ ສາຍຟ້າເນາະ. ມື້ໜ້າກ່ອນຈັ່ງມາຫຼິ້ນນຳສາຍຟ້າ. ມື້ວານນີ້ນັ້ນບໍ່ແມ່ນວ່າຖ່ວງເວລາດອກ ພໍ່ແມ່ພີ່ນ້ອງ ກໍຄືເຮັດວຽກບໍ່ທັນແລ້ວ ແລ້ວກະເລີຍຊ່ອຍວຽກກັນຊະໃຫ້ແລ້ວ ແລ້ວກະຈຶ່ງຄ່ອຍກັບ ຈຶ່ງຄ່ອຍໄປເນາະ ມັນຈັ່ງສະດວກສະບາຍເຮົາ ພໍ່ແມ່ພີ່ນ້ອງ. ເດ້ ຕ້ອງກວາດຂີ້ຫຍົງຂີ້ເຫຍື້ອຕ່າງໆແຫຼະເນາະ ເກັບຂີ້ເຫຍື້ອຕ່າງໆແຫຼະເດ້ເນາະ. ດຽວລໍຕິດຕາມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ຊຸມເຮົາກໍຊິປັດກວາດທຳຄວາມສະອາດບ້ານເຮືອນເພິ່ນນີ້ແຫຼະເນາະ. ກະນີ້ເລີຍເນາະ ບັນຍາກາດອ້ອມຮອບບ້ານເຮືອນເພິ່ນຕອນເຊົ້າ ລົດວຸ່ນວັ່ນວຸ່ນວັ່ນເລີຍ ພໍ່ແມ່ພີ່ນ້ອງເນາະ. ຍັງທັນຊ່ວງ ອາກາດຍັງບໍ່ທັນຊ່ວງ. ອ່ະ ດຽວລໍຕິດຕາມເບິ່ງເດີພີ່ນ້ອງເດີ. ດຽວເຮົາຈະກິນເຂົ້າກິນປາ ແລ້ວເຮົາກໍຊິໄດ້ກັບເມືອເນາະ ພໍ່ແມ່ພີ່ນ້ອງເນາະ. ດຽວຕອນຕໍ່ໄປ ພໍ່ແມ່ພີ່ນ້ອງ ດຽວເຮົາຈະເຂົ້າໄປປັດເຮືອນເພິ່ນ ແລ້ວກໍຖູບ້ານໃຫ້ສາຍຟ້າກ່ອນເນາະ ກ່ອນຊິກັບນະ ພໍ່ແມ່ພີ່ນ້ອງ. ດຽວລໍຕິດຕາມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ. ກໍຂໍຂອບພະຄຸນເບິດທຸກຄົນເດີ ທີ່ຮັບຊົມ ແລະ ຕິດຕາມຕະຫຼອດມາ ບໍ່ວ່າຈະເປັນກຳລັງໃຈໃນການຄອມເມັນ ກຳລັງໃຈໃນໂຄສະນາເນາະ ກໍຂອບພະຄຸນເບິດທຸກຄົນເດີ ພີ່ນ້ອງເດີ.